ວັດຕໍ່ໄປນັ້ນກະແມ່ນວັດອົງຕື້ມະຫາວິຫານເນາະ ພໍ່ແມ່ພີ່ນ້ອງ, ຊຶ່ງຫ່າງຈາກກັນກະປະມານ 300-400 ແມັດນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວປ້ານ້ອຍຈະໄປວັດອົງຕື້ມະຫາວິຫານຕໍ່ກັນເລີຍເນາະ. ຄວາມສຳຄັນ ແລະ ມົນສະເໜ່ຂອງວັດອົງຕື້ມະຫາວິຫານ ໃຈກາງນະຄອນຫຼວງວຽງຈັນ. ວັດອົງຕື້ມະຫາວິຫານ ບໍ່ໄດ້ເປັນພຽງແຕ່ສາສະນະສະຖານທີ່ສັກສິດຄູ່ບ້ານຄູ່ເມືອງຂອງ ສປປ ລາວ ເທົ່ານັ້ນ, ແຕ່ຍັງເປັນຫໍພິພິທະພັນມໍລະດົກທາງດ້ານວັດທະນະທຳ ແລະ ສິລະປະວັດຖຸບູຮານທີ່ມີຊີວິດ. ບ່າວນ້ອຍກະຍ່າງມາຈາກວັດອິນແປງຫາວັດອົງຕື້ກະປະມານຕິດຈອດກັນ ພໍ່ແມ່ພີ່ນ້ອງ, ບໍ່ໄດ້ໄກ ຍ່າງມາ. ນີ້ກະບ່າວນ້ອຍກະມາຮອດບໍລິເວນເດີ່ນວັດອົງຕື້ມະຫາວິຫານແລ້ວເນາະ. ດ້ານຫຼັງຂອງບ່າວນ້ອຍກະແມ່ນພະທາດສີມາ, ທາງດ້ານໃນກະມີພະເຈົ້າໃຫຍ່ອົງຕື້ປະດິດສະຖານຢູ່ເນາະ. ດຽວບ່າວນ້ອຍຊິເຂົ້າໄປກາບ. ຖືວ່າບໍລິເວນວັດມີຄວາມກວ້າງຂວາງເນາະ, ຕອນນີ້ກະເພິ່ນບູລະນະເປັນສວນລານທຳ ພໍ່ແມ່ພີ່ນ້ອງ. ນີ້ກະແມ່ນສວນທຳມະຈັກ, ມີຫີນແກະສະຫຼັກເປັນຮູບທຳມະຈັກ ພໍ່ແມ່ພີ່ນ້ອງ, ຫີນຊາຍແດງ ແລະ ໂຕນັ້ນກະ ດ້ານຫຼັງກະແມ່ນຫໍກອງທີ່ມີຄຳວ່າ ສັດທາຄູ່ປັນຍາ. ຂ້າງໆກະແມ່ນມີເສົາພະເຈົ້າອະໂສກມະຫາລາດ, ນີ້ກະບຸດດານ້ອຍເນາະ ຫຼືວ່າພະພຸດທະເຈົ້ານ້ອຍເນາະ ຕອນປະສູດ ແກະສະຫຼັກດ້ວຍຫີນອ່ອນໂຕນີ້. ຊຶ່ງເກັບກຳເລື່ອງລາວທາງປະຫວັດສາດອັນຍາວນານ ແລະ ຄວາມສັດທາອັນແຮງກ້າຂອງປະຊາຊົນລາວມາແຕ່ດົນນານ. ຖ້າທ່ານເປັນຄົນໜຶ່ງທີ່ມັກເດີນທາງ ເພື່ອມາສຳຜັດກັບວັດທະນະທຳ, ວັດອົງຕື້ຄືຈຸດໝາຍປາຍທາງທີ່ທ່ານຫ້າມພາດຢ່າງເດັດຂາດ ດ້ວຍເຫດຜົນທີ່ສຳຄັນເຫຼົ່ານີ້. ໜຶ່ງ, ຄວາມຍິ່ງໃຫຍ່ຂອງພະອົງຕື້, ພະພຸດທະຮູບສຳລິດອົງໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ. ຫົວໃຈສຳຄັນຂອງວັດອົງຕື້ຄືພະເຈົ້າອົງຕື້ໃຫຍ່, ພະພຸດທະຮູບປະທານໃນພະວິຫານໃຫຍ່ທີ່ມີຄວາມສູງ 5.8 ແມັດ ແລະ ໜ້າຕັກ 3.2 ແມັດ, ຫຼໍ່ດ້ວຍສຳລິດ. ບ່າວນ້ອຍກະຊິຍ່າງເຂົ້າໄປທາງດ້ານໃນເນາະ ພໍ່ແມ່ພີ່ນ້ອງ, ຊຶ່ງດ້ານໃນກະປະດິດສະຖານອົງພະເຈົ້າໃຫຍ່ອົງຕື້ ພະພຸດທະຮູບອົງສັກສິດຄູ່ບ້ານຄູ່ເມືອງເນາະ ພໍ່ແມ່ພີ່ນ້ອງ. ຄຳວ່າອົງຕື້ໝາຍເຖິງພະພຸດທະຮູບທີ່ມີນ້ຳໜັກເຖິງ 1 ຕື້ ຫຼື ໃຫຍ່ມະຫາສານ, ຄວາມງາມທີ່ລົງຕົວ. ສິລະປະການສ້າງແມ່ນປະສົມປະສານລະຫວ່າງສິລະປະລ້ານຊ້າງ ແລະ ອະຍຸດທະຍາຕອນຕົ້ນ, ໃນຄວາມຮູ້ສຶກສະຫງົບງຽບ, ເຂັ້ມແຂງ ແລະ ເຕັມໄປດ້ວຍພະລັງແຫ່ງສັດທາ ທັນທີເມື່ອໄດ້ຍ່າງເຂົ້າມາສຳຜັດ. ສອງ, ຮາກຖານປະຫວັດສາດອັນຍາວນານ. ສູນກາງການສຶກສາບູຮານ ສ້າງຂຶ້ນໃນສະຕະວັດທີ 16 ໂດຍພະເຈົ້າໄຊຍະເສດຖາທິລາດ ເມື່ອຄັ້ງຍົກຍ້າຍລາຊະທານີຈາກຫຼວງພະບາງມາສູ່ວຽງຈັນ. ວັດແຫ່ງນີ້ເຄີຍເປັນສຳນັກຮຽນພະປະລິຍັດທຳທີ່ໃຫຍ່ທີ່ສຸດໃນອານາຈັກລ້ານຊ້າງ, ເປັນບ່ອນທີ່ສົມເດັດພະສັງຄະລາດ ແລະ ພະມະຫາກະສັດ ມັກສະເດັດມາປະກອບກິດຈະກຳທາງສາສະໜາອັນສຳຄັນ. ສາມ, ສິລະປະສະຖາປັດຕະຍະກຳລ້ານຊ້າງທີ່ມີຄວາມສົມບູນແບບ. ພະວິຫານຂອງວັດອົງຕື້ໂດດເດັ່ນດ້ວຍຫຼັງຄາຊົງລ້ານຊ້າງແທ້ ທີ່ລາດລົງຕ່ຳ ຊ້ອນກັນຢ່າງເປັນລະບຽບ, ປະດັບດ້ວຍດອກລາຍ ຈຳຫຼັກໄມ້ ແລະ ຮູບປັ້ນທີ່ອ່ອນຊ້ອຍ, ໂດຍສະເພາະສໍ້ຟ້າ, ຫາງຫົງ ແລະ ໜ້າບັນ ທີ່ບົ່ງບອກເຖິງສີມືຊ່າງຫຼວງບູຮານອັນລ້ຳຄ່າ. ທຸກມຸມຂອງວັດອົງຕື້ເປັນສູນຖ່າຍຮູບທີ່ສວຍງາມ ແລະ ສົ່ງຕໍ່ກິ່ນອາຍຄວາມເປັນລາວຢ່າງແທ້ຈິງ. ຄຳແນະນຳສຳລັບນັກທ່ອງທ່ຽວ. ວິທີການສຳຜັດສະເໜ່ກ່ຽວກັບວັດອົງຕື້ໄດ້ຢ່າງເລິກເຊິ່ງ ຄືແນະນຳໃຫ້ໄປທ່ຽວໃນຊ່ວງ 8 ໂມງເຊົ້າ ຫາ 10 ໂມງເຊົ້າ ແລະ ຊ່ວງແລງ 16 ໂມງ ຫາ 17 ໂມງ 30 ເພື່ອຮັບກັບແສງແດດອ່ອນໆທີ່ສະທ້ອນກັບສະຖາປັດຕະຍະກຳ ແລະ ບັນຍາກາດທີ່ສະຫງົບຮົ່ມເຢັນ. ການແຕ່ງກາຍ ເນື່ອງຈາກເປັນສະຖານທີ່ທີ່ມີຄວາມສັກສິດ ແລະ ເປັນສູນກາງທາງດ້ານຈິດໃຈ, ການແຕ່ງກາຍຕ້ອງມີຄວາມສຸພາບຮຽບຮ້ອຍ. ສະຖານທີ່ຕັ້ງຂອງວັດອົງຕື້ມະຫາວິຫານ ແມ່ນຕັ້ງຢູ່ຖະໜົນເສດຖາທິລາດ ເມືອງຈັນທະບູລີ. ຂ້ານ້ອຍກະເຂົ້າໄປກາບນະມັດສະການພະເຈົ້າອົງຕື້ແລ້ວເນາະ ພໍ່ແມ່ພີ່ນ້ອງ, ເພື່ອຄວາມເປັນສິລິມົງຄົນ ເມື່ອມາທ່ອງທ່ຽວ ຫຼືວ່າຢ້ຽມຢາມວັດແຫ່ງນີ້ ກໍຕ້ອງໄດ້ກາບຂໍໂຊກຂໍໄຊ ຂໍຄວາມເປັນສິລິມົງຄົນຈາກພະເຈົ້າໃຫຍ່ອົງຕື້ເນາະ ພໍ່ແມ່ພີ່ນ້ອງ. ເອົາ ຂ້ານ້ອຍຊິຍ່າງໄປລຽບໆບໍລິເວນວັດເນາະ ຊຶ່ງມີຫຼາຍຈຸດທີ່ໜ້າສົນໃຈຢູ່ໃນວັດອົງຕື້ມະຫາວິຫານແຫ່ງນີ້ເນາະ, ຂ້ານ້ອຍຊິພາເລາະເນາະ. ເຊິ່ງບໍລິເວນນັ້ນກໍແມ່ນສວນທຳມະຈັກ ພໍ່ແມ່ພີ່ນ້ອງ, ສວນທຳມະຈັກ. ແລ້ວກະຕົວນີ້ກໍຄືເສົາພະເຈົ້າອະໂສກມະຫາລາດເນາະ, ເປັນເສົາເຮັດໃໝ່ ແຕ່ເອົາມາປະດິດສະຖານເນາະ. ຂ້າງໆກໍແມ່ນຫໍກອງ ຫໍກອງເນາະ ພໍ່ແມ່ພີ່ນ້ອງ. ນີ້ກໍແມ່ນເປັນຕົ້ນໂພ ຕົ້ນໂພຕົ້ນນີ້ຖືວ່າມີຄວາມສຳຄັນຫຼາຍ ນຳມາຈາກອິນເດຍມາປູກໃນສະຖານນີ້ ຖືວ່າເປັນຕົ້ນໃຫຍ່ແລ້ວ ກໍຖືວ່າເປັນຕົ້ນໂພທີ່ນຳມາຈາກປະເທດສີລັງກາເນາະ. ຢູ່ທີ່ປະເທດສີລັງກາເພິ່ນໄດ້ນຳມາປູກໄວ້ ກໍຖືວ່າຫຼາຍສິບປີ. ຫຼັງຈາກຢ້ຽມຊົມພາຍໃນວັດອົງຕື້ພະມະຫາວິຫານແລ້ວເນາະ ພໍ່ແມ່ພີ່ນ້ອງ, ບ່າວນ້ອຍກະຊິອອກໄປວັດມີໄຊ. ວັດມີໄຊກະຄືຢູ່ຖັດໆໄປອີກປະມານ 200 ແມັດ ພໍ່ແມ່ພີ່ນ້ອງ, ບ່າວນ້ອຍກະຊິຍ່າງໄປເນາະ. ໜຶ່ງ ເຊິ່ງບ່າວນ້ອຍຍ່າງມາທາງຫໍພິພິທະພັນ ພໍ່ແມ່ພີ່ນ້ອງ, ເປັນຫໍພິພິທະພັນ ເປັນຫໍພິພິທະພັນຢູ່ໃນວັດອົງຕື້ມະຫາວິຫານນີ້ ເພິ່ນກໍມີຫໍພິພິທະພັນເນາະ ພິພິທະພັນສິລະປະ. ເປັນຫໍພິພິທະພັນພຸດທະສິລະປະ ພໍ່ແມ່ພີ່ນ້ອງ. ທ່ານຜູ້ຊົມ, ບ່າວນ້ອຍກະຍ່າງມາຮອດວັດມີໄຊແລ້ວເນາະ ພໍ່ແມ່ພີ່ນ້ອງ. ວັດມີໄຊຈະເປັນອີກວັດໜຶ່ງແບບເປັນເອກະລັກ ເນັ້ນສີເຫຼືອງໝາກອຶ ພໍ່ແມ່ພີ່ນ້ອງ, ຖືວ່າມີຄວາມສວຍງາມເປັນເອກະລັກ. ນີ້ກໍແມ່ນວັດມີໄຊເນາະ. ດຽວບ່າວນ້ອຍພາເລາະເບິ່ງບໍລິເວນອ້ອມຮອບຂອງວັດມີໄຊ. ບ່າວນ້ອຍມາກະແລ້ງໆໜ້ອຍໜຶ່ງເນາະ ພໍດີພະສົງເພິ່ນກຳລັງໄຫວ້ພະຮັບສິນເນາະ ພໍ່ແມ່ພີ່ນ້ອງ. ກິດຈະວັດຂອງພະສົງໃນຕອນຄ່ຳຂອງທຸກໆວັນ ຈະມີການໄຫວ້ພະຮັບສິນ. ດຽວບ່າວນ້ອຍຈະໄປມຸ່ງໜ້າສູ່ວັດຈັນເນາະ ພໍ່ແມ່ພີ່ນ້ອງ ຊຶ່ງເປັນວັດສຸດທ້າຍໃນການທຣິບທ່ອງທ່ຽວຂອງບ່າວນ້ອຍມື້ນີ້. ພໍ່ແມ່ພີ່ນ້ອງ ມາຮອດນີ້ກະຖືວ່າຄົບບັນດາວັດທີ່ບ່າວນ້ອຍຈັດໂປຣແກຣມນຳທ່ຽວໃນມື້ນີ້ເນາະ. ເລີ່ມຕົ້ນທີ່ວັດອິນແປງ, ຕາມມາດ້ວຍວັດອົງຕື້, ຕາມມາດ້ວຍວັດມີໄຊ ແລ້ວກໍປິດສາກທີ່ວັດຈັນເນາະ. ຖືວ່າໄດ້ສີ່ວັດເນາະ ພໍ່ແມ່ພີ່ນ້ອງ. ຖືວ່າທັງສີ່ວັດນີ້ກໍບໍ່ໄດ້ໄກກັນ ໃນອ້ອມແອ້ມບໍລິເວນນີ້ເນາະ, ມີຄວາມສວຍງາມໂດດເດັ່ນເປັນເອກະລັກແຕ່ລະວັດເນາະ ພໍ່ແມ່ພີ່ນ້ອງ. ແລະ ສິ່ງສຳຄັນກໍຄືໄດ້ເຫັນສິລະປະວັດທະນະທຳລາວ ຮີດຄອງປະເພນີທີ່ຊົງຄຸນຄ່າ, ຝາຜະໜັງຕາມບານປະຕູຕ່າງໆ ຖືວ່າສວຍງາມຫຼາຍ, ເບິ່ງຫາຊົມໄດ້ຍາກ, ເປັນສິລະປະລາວຢ່າງແທ້ຈິງເນາະ ພໍ່ແມ່ພີ່ນ້ອງ. ເອົາ ມາຮອດນີ້ເວລາຂອງບ່າວນ້ອຍກໍໝົດແລ້ວ, ບ່າວນ້ອຍກໍຊິໄດ້ຂໍລາໄປສ່ຳນີ້. ມີແຕ່ວ່າທ້າຍສຸດນີ້ ບ່າວນ້ອຍກໍຈະຂໍຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງທັງໃກ້ ແລະ ໄກ, ທັງພາຍໃນ ແລະ ຕ່າງປະເທດທີ່ຕິດຕາມບ່າວນ້ອຍ. ຂໍອວຍໄຊໃຫ້ພອນ ແລ້ວບ່າວນ້ອຍຈະລາໄປທີ່ວັດຈັນນີ້ເນາະ, ເພາະວ່າບ່າວນ້ອຍກໍຕິດພາລະກິດແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ, ບາຍບາຍ.